ສະບາຍດີທຸກຄົນ ມື້ນີ້ເຮົາກໍກັບມາແລ້ວເນາະ ກັບໜຸ່ມເມ Channel ແບບວ່າ ຈາກທີ່ແບບບໍ່ໄດ້ເຮັດຄລິບມາດົນແລ້ວ ມື້ນີ້ກໍຈະມາໃຫ້ເບິ່ງບັນຍາກາດ. ມັນຕັດຍາກ ຕ້ອງລວງເດີ ຈຶ່ງຕັດງ່າຍ. ຕັ້ງໃນ TikTok ເອີຍ TikTok ກໍຕ້ອງລວງຕັ້ງປ້າ. ຮູ້ສຶກຈັ່ງໃດກັບງານ? ຮັລໂຫຼ ຮູ້ສຶກຈັ່ງໃດກັບງານ? ຖ່າຍຮູບໃຫ້ກູແດ່ ດົນໆ ກູໄດ້ຖ່າຍຮູບ. ຮູ້ສຶກຈັ່ງໃດກັບງານສິລະປະກຳຄັ້ງນີ້? ການເອົາ ເຮົາເຂົ້າເຖິງແກ່ນມັນອີ່ຫຼີ ເພາະວ່າເຮົາເປັນຄົນທີ່ແບບວ່າສິລະປະຢູ່. ອໍ ແລ້ວຕອນນີ້ແບບມີ ເຂົາເອີ້ນວ່າຄຳຄິດຄຳເຫັນຫຍັງຕໍ່ກັບງານ ຫຼືວ່າຫຍັງບໍ່? ສະອາດດີ ຈົບເທົ່ານັ້ນເລີຍ. ທີ່ເຂົາເຈົ້າມີເຫດການແບບໄປຢຽບສິລະປະເພິ່ນນີ້ ແບບນີ້ຮູ້ສຶກຈັ່ງໃດ? ແບບໄປທຳລາຍຂອງເພິ່ນ ຈາກຄົນທີ່ແບບ ຄວນໄປສຶກສາຕົວເອງເນາະ ແບບວ່າແບບວຸດທິພາວະເປັນສິ່ງທີ່ສຳຄັນ ເດັກນ້ອຍເນາະ ທີ່ວ່າສະໄໝນີ້ຕ້ອງຮູ້ຈັກຄວາມແລ້ວຫັ້ນນະ ຄັນຄົນບໍ່ຮູ້ຈັກກໍຄືອອກ. ໂດຍ ກໍເອົາຖືວ່າຝາກໄວ້ແລ້ວກັນແລ້ວກັນເນາະ ສຳລັບງານອາດ. ນີ້ຢາກຝາກແບບວ່າເຖິງວ່າບຸກຄົນລຸ້ນໃໝ່ທີ່ກຳລັງສົນໃຈງານອາດນີ້ ທີ່ຄືແບບ ລຸ້ນໃໝ່ນີ້ ຄືເຮົາຊີ້ນະ. ຈຳແນ່ ຫຍັງ ເປີດແລ້ວກໍປິດ ເປັນການສຶກສາສຳຄັນເນາະ. ການຖິ້ມ ເຮົາຕ້ອງຖິ້ມໃສ່ຖັງຂີ້ເຫຍື້ອ. ເປີດແລ້ວໃຫ້ໝູຈັບຄືທີ່ໄຫນ ມັນບໍ່ແມ່ນສິ່ງທີ່ຈະເກີດຂຶ້ນເລີຍ ສຳລັບກຸ່ມແກ້ງເຮົາ. ຕົວນີ້ນີ້ມີຄວາມໝາຍຈັ່ງໃດ? ຮູ້ ລອງອະທິບາຍພາບນີ້ໃຫ້ເບິ່ງແດ່ວ່າ ມັນຄືຫຍັງກັນແທ້? ອະທິບາຍວ່າມານີ້ ຊົນເຜົ່າກຳລັງໄປຫາກິນ ແລ້ວກໍມີໝາໂຕໜຶ່ງຊື່ຂີ້ພຽນ. ອຸ້ຍ ເສື້ອຂຽນວ່າຫຍັງ? ຂຽນວ່າໂຮງຮຽນປະຖົມສັກຢ່າງນີ້ແຫຼະ ຂອງໄຄແສງ ນັກແສງຈັນເນາະ ຄືວ່າຊົມເຊີຍພາບນີ້. ກໍເປັນງານທີ່ຮູ້ສຶກວ່າລວບລວມຫຼາຍໆສິ່ງທີ່ໜ້າສົນໃຈ ບໍ່ວ່າຈະເປັນງານອາດທີ່ແບບເປັນພາບຖ່າຍ ຫຼືວ່າງານຂຽນ ຫຼືວ່າຈະເປັນງານແຕ້ມຈັ່ງຊີ້ເນາະ ຖືວ່າໜ້າສົນໃຈເລີຍທີດຽວ ສຳລັບຫຼາຍໆຢ່າງ. ສຳລັບຄົນທີ່ສົນໃຈກໍແນະນຳໃຫ້ມາ. ຄູ່ເຮົາເດ້ ອັນນີ້ແມ່ນທາງໜ້າ ອັນນີ້ທາງຫຼັງ. ເຈົ້າ ແປັບໜຶ່ງ ນ້ອງຄົນສຸດທ້າຍ. ສະບາຍດີທຸກຄົນ ຕອນນີ້ເຮົາກໍໄດ້ລົງມາທີ່ ຖາມໄດ້ບໍ່ວ່າ ຄິດຈັ່ງໃດກັບຄວາມແບບວ່າຊື້ແມ່ຊິກິນນຳ ຊຸບເປີມາເກັດແລ້ວເນາະ. ແຕ່ວ່າຊື້ກໍຕ້ອງຊື້ແລ້ວແຖມກິນນຳຊິວະ. ບໍ່ ລົງ ຄືເຈັບເຕັ້ນຢູ່ເລີຍເນາະ. ແນ່ ຕອນນີ້ເຮົາກໍມາຢູ່ທີ່ຮ້ານຫຍັງເກາະ? ຮ້ານຫຍັງ? ໄທເຮົາ ໄທເຮົາ. ນີ້ເພິ່ນກໍຈະມີຜ້າອັນນີ້ໃຫ້ນຸ່ງ ຜ້າໃຫ້ນຸ່ງວ່າຊັ້ນ ຜ້າກະຖາ. ວ່າເຮົາກໍໄດ້ເລາະຈົນຄົບມື້ໜຶ່ງແລ້ວ ຕອນນີ້ກໍຮອດຕອນຄ່ຳແລ້ວ. ຝາກທຸກຄົນ ມື້ນີ້ເປັນມື້ຊິວໆ ທຳມະດາ ທຳມະດາຂອງເຮົາຄືຊິລຸກ ເອີຍ ຈະເລາະຖ່າຍຮູບເສີຍໆ ຕາມປົກກະຕິ. ປົກກະຕິເຮົາກໍເລາະຖ່າຍຮູບແບບນີ້ຢູ່ແລ້ວ ແຕ່ເຮົາແຄ່ບໍ່ໄດ້ຖ່າຍຊື່ ໆ. ປົກກະຕິ ເອົາ ກໍປົກກະຕິ ມັນບໍ່ມີຫຍັງລະ. ຕອນນີ້ຮູ້ສຶກວ່າໃຫຍ່ມາແລ້ວ ຊີວິດສີສັນມັນໄດ້ຫາຍໄປແບບ ສີສັນມັນຍັງຢູ່ແຫຼະ ມັນບໍ່ມີສີສັນຍ້ອນໝູ່ນີ້ແຫຼະ. ປ້າ ຕາມັນໂຄດງາມເລີຍ. ໂອ້ ດວງຈັນນະ ຕາວັນອະໄລຫຍັງ ເອົາເປັນວ່າທຸກຄົນ ອຸ້ຍ ຢ່າໄປປ່ອຍໂຄມເນາະ ໄປປະ ຕຳຫຼວດຈັບເລີຍ ບໍ່ຈັບ. ເອົາເປັນວ່າທຸກຄົນກະຂໍໃຫ້ມີຄວາມສຸກກັບວັນລອຍກະທົງ. ບໍ່ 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 ອອກພັນສາມື້ອື່ນໃສ່ບາດຕັ້ງແຕ່ເຊົ້າເນາະ ລຸກແຕ່ເຊົ້າໃສ່ບາດນະຈ້າ ຢ່ານຳເຈົ້າກຳນາຍເວນມາເອົາສີດອກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃຫ້ທຸກຄົນມີຄວາມສຸກໃນວັນສຸດສັບດາ ສຸດສັບດາ. ບາຍບາຍ ມື້ໜ້າໃຫ້ອີນີ້ມາກ່ອນ ແລ້ວກໍຈຶ່ງເຈີກັນໃໝ່. ຊິຮອດຮາໂລວີນແລ້ວ ອີກຈັກມື້ໜຶ່ງເນາະ 10 ມື້ ເອີຍ ໂອ້ຍ ເຖິງ 31 ເດືອນນີ້ມາ 10 ມື້ຫຍັງ 10 ອີກສອງມື້ ເອີຍ ສາມມື້ ໂອເຄ ບາຍບາຍ ບາຍບາຍ. ອັນນີ້ພອບປີ້ ອັນນີ້ຄິມແຊນ ອັນນີ້ບິລລີ ໄອບິລລີ ໄອລິສ. ໂອ້ຍ.